ຖາມໄຖ່ທາງນ້ອງມາຍເພິ່ນກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ລົດຈັກຄັນໜຶ່ງ ແລ້ວກະເງິນ 6,000 6,000 ບາດບໍ່? ໂດຍ. ແບບວ່າຊື້ຂາຍແບບວ່າກັນເອງນະ ແບບວ່າບໍ່ໄດ້ເຊັນໃບຮັບຮອງ ຫຼືວ່າໃບມອບກຳມະສິດຈາກນາຍບ້ານເພິ່ນ. ເວລາເປັນຫັ້ນເປັນນີ້ມາເດ້ ຜູ້ທີ່ເພິ່ນຊື້ກະ ເພິ່ນຄືຊ່າງກ້າຊື້ແທ້? ເພິ່ນເຄີຍຊື້. ບໍ່? ໂດຍ. ຊື້ແບບນີ້ເລີຍ? ໂດຍ. ແຖວນັ້ນມີແຕ່ຊື້ແບບນີ້ ສ່ວນຫຼາຍບໍ່ໄດ້ມີລາຍເຊັນ. ຄົນໃນບ້ານນີ້ບໍ່ ນ້ອງມາຍ? ເຮັດນາເຈົ້າຢູ່ທາງໃດເອງເນາະ? ຫຼັງຈາກທີ່ວ່າຊື້ທີ່ດິນ ຂາຍທີ່ດິນ ຂາຍໄຮ່ຂາຍນາແລ້ວ ເປັນຈັ່ງໃດທາງພໍ່ບັດນີ້? ເມົາ. ເມົາ. ໂດຍ. ພໍ່ໃຫ້ແຕ່ພັນດຽວນະ. ໃຫ້ເຈົ້ານະພັນໜຶ່ງ? ໂດຍ. ເຈົ້າບໍ່ຕົກໃຈບໍ່ ຕອນນ້ອງມາບອກວ່າຂາຍ ພໍ່ຂາຍນາໃຫ້ເດີ? ໂດຍ ໄດ້ຍິນແຕ່ພໍ່ເວົ້າຫວ່າງສີ່ຫ້າມື້ຄືຫຼັງຫັ້ນ ວ່າຊິຂາຍຢູ່. ວິດບຸນມາແລ້ວບໍ່ລະ ຫຼືວ່າຍັງທັນໄດ້ວິດ? ຕອນທີ່ວ່າລາວເອີ່ຍປາກວ່າຊິຂາຍນາຫັ້ນນະ ວິດບຸນແລ້ວບໍ່? ກ່ອນບຸນອີກ. ໂດຍ. ເທີ ແນມໄປຄືແດດແທ້ອັນນີ້ ພີ່ນ້ອງເອີຍເນາະ. ແດດແຮງອີ່ຫຼີບັດທີນີ້. ມື້ວານນີ້ກໍແດດແຮງຂະໜາດ ພີ່ນ້ອງເອີຍ. ມື້ວານນີ້ທາງບໍ່ຄຳບໍ່ໄດ້ອອກຂ້າງນອກ ອັນເຮັດວຽກຊ່ອຍທາງພໍ່ເຖົ້າ ແລ້ວກໍທາງນ້າບ່າວເພິ່ນ. ມື້ນີ້ໄດ້ອອກມາຂ້າງນອກ ພີ່ນ້ອງເນາະ ແຕ່ວ່າກໍຄືຊິໄດ້ກັບເມືອແຕ່ເວັນຢູ່. ມາບ້ານສາວແກ້ວເພິ່ນມື້ນີ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເດ້ ກ່ອນອື່ນກະທາງບໍ່ຄຳກະກາບທັກທາຍສະບາຍດີ ແລະກະສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັນຄືເກົ່າກັບບໍ່ຄຳມື້ນີ້ກໍໄດ້ເດີນທາງມານີ້ແຫຼະ. ມາບ້ານຊ່າງແກ້ວຄືເກົ່າ. ແມ່ນ ເນາະ ວ່າຊິມາເພິ່ນ ພີ່ນ້ອງເອີຍເນາະ. ກະຄືເຫັນນຳຄລິບຫຼາຍໆຊ່ອງ ພີ່ນ້ອງເອີຍເນາະ ທາງບໍ່ວຽງເພິ່ນແດ່ ເລື່ອງພໍ່ນ້ອງມາຍເພິ່ນຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ເຮົາກໍຊິເຂົ້າໄປຖາມໄຖ່ ຖາມຂ່າວໆ ເປັນຈັ່ງໃດຫັ້ນນະ ເປັນແນວໃດ ກົກປາຍສາເຫດ. ມື້ນັ້ນນະ ພາກັນນັ່ງເວົ້າຢູ່ນຳເງົາກົກບົກນີ້ແຫຼະວ່າ ຫຼັງຈາກທີ່ວ່າຈົບງານບຸນເມຍ ຫຼືວ່າງານບຸນຂອງແມ່ນ້ອງມາຍ ແລ້ວກະຊິພາລູກພາເຕົ້າ ຫອບລູກຫອບເຕົ້າລົງໄປເຮັດວຽກຢູ່ຝັ່ງໄທວ່າຊັ້ນ. ເກັບໝາກໄມ້ໝາກຕອກ ພໍໄດ້ເງິນ ພໍໄດ້ເກັບເງິນຫັ້ນນະ ພີ່ນ້ອງເອີຍ. ໄດ້ຍິນລາວເວົ້າແບບນີ້ມື້ນັ້ນນະ ແຕ່ວ່າຫຼັງຈາກທີ່ວ່າຜ່ານໄປສອງສາມມື້ບໍ ຮອດບໍ່ສາມມື້ ປິດງານບຸນຂອງເມຍເພິ່ນນະ ແລ້ວກໍຄືໄດ້ຍິນຂ່າວວ່າ ພໍ່ຂອງນ້ອງມາຍເພິ່ນນະ ໄປຂາຍທີ່ດິນວ່າຊັ້ນ ຂາຍທີ່ດິນແລ້ວກະຊື້ລົດຈັກຄັນໜຶ່ງ ແລ້ວກະເງິນເຫຼືອ 6,000. ລົດຈັກກະບໍ່ໄດ້ແມ່ນລົດຈັກເປັນມືໜຶ່ງ ພີ່ນ້ອງເນາະ ມືສອງກະບໍ່ແມ່ນດອກ ຢ້ານເຕີບໜຶ່ງແຫຼະ ເກົ່າເຕີບຢູ່. ແຕ່ວ່າບໍ່ຮູ້ວ່າລາວຂາຍທີ່ດິນນະ ມັນລາຄາເທົ່າໃດຫັ້ນນະ ພີ່ນ້ອງເນາະ. ບໍ່ຄຳບໍ່ໄດ້ສຶກສາ ແລ້ວກໍບໍ່ໄດ້ເບິ່ງຄລິບຈົນຈົບ ມີແຕ່ວ່າຊິເຂົ້າມາຖາມເບິ່ງນີ້ນະ ເອົານ້ອງມາຍເພິ່ນຫັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກທາງ FC ຕິດຕາມເບິ່ງແດ່ເດີ ພີ່ນ້ອງເດີເນາະ. ມານຳກັນ ບ່າວຈິດແດ່ ບ່າວຊຽງນາພ້ອມ ມື້ນີ້ກໍໄດ້. ນີ້ໆ ສະບາຍດີເດີນ້ອງດາວເດີ. ນີ້ເດ້ ນີ້ ເອົາໄດ້ບໍ່ນ້ອງດາວ ໄດ້ບໍ່? ນັ່ງກັນສາມຄົນເລີຍກໍໄດ້ເນາະ. ສະບາຍດີເດີ ສະບາຍດີ ສະບາຍດີເບິດທຸກຜູ້ທຸກຄົນ. ສະບາຍດີເດີ. ແມ່ນບໍ່ ລາຍເກົ່າບໍ່ນ້ອງດາວ? ໂດຍ ລາຍເກົ່າ ລາຍເກົ່າເນາະ. ເປັນສີງາມໆເລີຍ. ກໍຖືວ່າ ຫ້ອງນ້ຳບໍ່ນີ້ນະ? ຫ້ອງນ້ຳ ຫ້ອງນ້ຳ ເຈົ້າຍັງບໍ່ທັນເຂົ້າໄປເຫັນ. ເຂົ້າໄປເຫັນນີ້ ໂອ້ຍ ອັນນີ້ໃດ ປັນຫຍັງ ງາມຄັກປັນຫຍັງ. ດດຮ້ອນເນາະ ມັນ ໄດ້ບໍ່ນ້ອງ? ເອົາດີໆ ເອົາລໍ້ສູ້ຊີວິດນີ້ແຫຼະ ບໍ່ມີລົມ. ໜັກເດ້ນີ້ເນາະ ເບິ່ງຄັກແລ້ວ. ສອງແກັດບໍ່? ສອງແກັດ ສອງແກັດ. ເອີ ໄປຊະ ໂອເຄ ເຂົ້າໄປຫານ້ອງດາວ ນັ້ນ ນີ້ແຫຼະ ນ້ອງໝານີ້ຊິເຂົ້າໄປຖາມໄຖ່ ໄປເຮືອນນ້ອງດາວກ່ອນ. ໄປໆໆ ຄືວ່າລະເບີດເຖີດເທິງຢູ່ວ່າຊັ້ນ ແນວໃດຫັ້ນນະ ເຈົ້າໄດ້ຍິນຂ່າວຢູ່ບໍ່? ໄດ້ຍິນຂ່າວຢູ່. ໄດ້ຍິນຂ່າວວ່າແນວໃດເອົ້າ? ເຈົ້າບໍ່ເຫັນເດ້ເຈົ້າ. ໄປ ໄປນຳກັນເນາະພີ່ນ້ອງເນາະ. ແມ່ນ ເອີ ລາວ ລູກລາວນອນໄດ້ເຖາະ ລູກລາວນອນ ບໍ່ເປັນຫຍັງດອກເນາະ. ໂອ້ ຄືແດດແທ້ນະ ແດດແທ້ແທ້. ສະບາຍດີ ສະບາຍດີເດີ. ລູກນອນບໍ່? ບໍ່ໄດ້ນອນ. ບໍ່ໄດ້ນອນ ນອນດິນບໍ່? ກ່ອມນອນ. ຍັງຄືປຽກແທ້ນະ ເປັນຫຍັງນະ? ຊັກເຄື່ອງ ຊັກເຄື່ອງ. ເອີ ນ້ອງຫຍັງກໍ ສະບາຍດີປ້າລຸງດູ. ສະບາຍດີ ນ້ອງຫີນ. ນ້ອງຫີນບໍ່? ນ້ອງຫີນ. ໂດຍ. ເອົາ ໄປຢູ່ນຳພໍ່. ພໍ່ຫາກະມາເມື່ອກີ້ນີ້. ພໍ່ຫາກະມາເມື່ອກີ້ນີ້. ໂດຍ. ເນາະ. ຢ່າ ນ້ອງນ້ຳ ນ້ອງເທເພິ່ນເດ້ ຢູ່ໃນບ້ານ. ໂດຍ. ໃຫ້ອັນເພິ່ນບໍ່ໄດ້ລົງໄທບໍ່ຊະ? ບໍ່ໄດ້ລົງ. ເອົ້າ ວ່າມື້ນັ້ນຄືວ່າຊິລົງໄທ ຊິວ່າລູກພາເຕົ້າລົງໄທວ່າຊັ້ນ. ຢ່າແລ້ວ. ວ້າຍ ຢ່າຕິ ຢ່າລົງເດີບັດທີນີ້. ຢ່າລົງໄຫ້ບໍ່? ເນາະ ຕົກອູ່ເດີເນາະ ຕິງໄປຕິງມາຍັງຕົກອູ່ເດີ. ລາວປະລູກນ້ອຍລາວບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຄືເຫັນນຳຄລິບຄືວ່າຫຼາຍແບບຫຼາຍແນວບໍ່ ນ້ອງໝາຍເປັນຈັ່ງໃດ? ເພິ່ນຂາຍນາ. ເອີ ເພິ່ນປ່ຽນລົດ. ຂາຍນາແລ້ວປ່ຽນລົດ. ໂດຍ. ນານະເພິ່ນຂາຍໃນລາຄາເທົ່າໃດ? ເພິ່ນບໍ່ໄດ້ຖາມເຮົາ ເພິ່ນຂາຍເລີຍ. ອໍ ແບບບໍ່ໄດ້ປຶກສາລູກເຕົ້າເລີຍ. ໂດຍ. ຂາຍກະບໍ່ມີລາຍເຊັນ ບໍ່ມີຫຍັງເລີຍ. ຂາຍ ເວົ້າງ່າຍໆ ຄືຂາຍໄກ່ຂາຍຫຍັງນີ້ນະເນາະ. ຄືຂາຍໄກ່ຂາຍແບ້ຂາຍຫຍັງນີ້ນະ ບໍ່ມີລາຍເຊັນຈາກນາຍບ້ານນາຍຫຍັງເນາະ. ບໍ່ມີ. ເພິ່ນເອົາລົດໃຫ້ຄັນໜຶ່ງກັບໄດ້ຍິນວ່າເງິນ 6000 ແຕ່ວ່າຈັກແມ່ນບໍ່ແມ່ນ ໄດ້ຍິນແຕ່ ນາເຈົ້າກວ້າງເດບໍ່? ນາ 6 ໄຮ່. 6 ໄຮ່. ຄັນວ່າເຮັດນານີ້ໄດ້ເຂົ້າຈັກສອບພຸ້ນ? 6 ໄຮ່ປະມານ 10 ສອບໄດ້ຢູ່. 10 ປາຍ. ໂອ້ ຄືຈະວ່າຊິກວ້າງເຕີບຢູ່ເດ້ເນາະ. ຮອດບໍ່ເຮືອນເຈົ້າໄປຫາຄະນາພຸ້ນ? ໄຮ່ໜຶ່ງນະ ຊ່ຳກາງເຮືອນນີ້ ຊ່ຳວາງ. ເອີ ມັນກໍໄດ້ຢູ່ເນາະ. ໄດ້ຢູ່ ລາວຂາຍແບບບໍ່ໄດ້ປຶກສາລູກເຕົ້າເລີຍເນາະ. ໂດຍ. ເອີ ຂາຍດິນ ນາກໍບໍ່ໄດ້ອອກລູກຊ້ຳ. ໃຜ? ເຈົ້ານະ? ໂດຍ. ບໍ່ໄດ້ອອກໄປເບິ່ງນາເລີຍ. ໂດຍ. ເຈົ້າຄືຮູ້ນ້ອງໃໝ່ວ່າລາວຂາຍນາ ມີຄົນບອກບໍ່? ນ້ອງມາບອກ. ນ້ອງມາບອກ. ໂດຍ. ນ້ອງບອກວ່າພໍ່ຂາຍນາແລ້ວຕິ? ຄິດວ່າລາວລົງໄທແລ້ວບໍ່ນະ? ອີກຢ່າງກໍເຫັນນຳຄລິບ ໃຜແດ່ວ່າ ບ່າວວຽງບໍ່? ແມ່ນເນາະ ມາຖ່າຍ. ຫຼານຕົກໄດ້. ເອີ ລະວັງເລີຍ ລະວັງຫຼານຕົກໄດ້. ຢ່າເອົາຂຶ້ນ. ເອີ ປູນຊ້ຳເນາະ. ນີ້ແຫຼະ ກໍເລີຍມາຖາມໄຖ່ທາງນ້ອງໝາຍເພິ່ນກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ລົດຈັກຄັນໜຶ່ງ ແລ້ວກະເງິນ 6000 6000 ບາດບໍ່? ໂດຍ. ເອີ ແບບວ່າຊື້ຂາຍແບບວ່າກັນເອງນະ ແບບວ່າບໍ່ໄດ້ເຊັນໃບຮັບຮອງ ຫຼືວ່າໃບມອບກຳມະສິດຈາກນາຍບ້ານເພິ່ນ. ເວລາເປັນຫັ້ນເປັນນີ້ມາເດ້ ຜູ້ທີ່ເພິ່ນຊື້ກະ ເພິ່ນຄືຊ່າງກ້າຊື້ແທ້? ເພິ່ນເຄີຍຊື້. ບໍ່? ໂດຍ. ຊື້ແບບນີ້ເລີຍ? ໂດຍ. ແຖວນັ້ນມີແຕ່ຊື້ແບບນີ້ ສ່ວນຫຼາຍບໍ່ໄດ້ມີລາຍເຊັນ. ຄົນໃນບ້ານນີ້ບໍ່ນ້ອງໝາຍ? ເຮັດນາເຈົ້າຢູ່ທາງໃດອັນນະ? ນາຢູ່ທາງພຸ້ນ. ບໍ່ໄດ້ແມ່ນຢູ່ແຖວບ້ານໂພນສະຫວ່າງນີ້ບໍ່? ແມ່ນ ແຕ່ວ່າຢູ່ທາງພຸ້ນ. ຢູ່ທາງພຸ້ນ. ໂດຍ. ເອີ ມີແຕ່ວ່າຕາມທີ່ເຫັນມາກໍມີແຕ່ເຫັນເຂົາເຈົ້າຊື້ກັນແບບນີ້ເລີຍ. ໂດຍ. ເອີ ໃຜໆຄືກັນບໍ່ເນາະ? ບາງຄົນກໍແທ້ ຫາກກະຄືເວົ້າແຫຼະເນາະ ບ່າວນາຍ ກະສ່ຽງຢູ່ເດ້. ແມ່ນ. ບໍ່ຄືທີ່ວ່າເຮົາ ຊື້ສ່ຽງເນາະ. ຜູ້ຊື້ໄດ້ສ່ຽງບັດ ຜູ້ຊື້ຜູ້ຂາຍຄືກັນເດ້ ບັດນີ້ເວລາໄປຫັ້ນໄປນີ້ມາເດ້ ມັນຊິບໍ່ມີຫຍັງເປັນຫຼັກຖານເດ້ບັດນີ້ ຂັດແຍ່ງກັນນະ. ມີແຕ່ເວົ້າງ່າຍໆ ຊື້ປາກຕໍ່ປາກເນາະ. ໂດຍ. ປາກຕໍ່ປາກເວົ້າກັນເອງຫັ້ນນະວ່າ. ມື້ນີ້ບ່າວວຽງເພິ່ນບໍ່ໄດ້ມາບໍ່ ເພິ່ນມາຢູ່ບໍ່? ແຕ່ວ່າເພິ່ນອອກໄປນອກ. ໄປຂ້າງນອກ. ໂດຍ. ເພິ່ນຍິນຂ່າວເພິ່ນຊິປັນໄຮ່ປັນນານ້ອງຈ້ອຍບໍ່? ບໍ່. ແດດແຮງເນາະ. ຫຼັງຈາກທີ່ວ່າຊື້ທີ່ດິນ ຂາຍທີ່ດິນ ຂາຍໄຮ່ຂາຍນາແລ້ວ ເປັນຈັ່ງໃດທາງພໍ່ບັດນີ້? ເມົາ. ເມົາ. ໂດຍ. ພໍ່ໃຫ້ແຕ່ພັນດຽວນະ. ໃຫ້ເຈົ້ານະພັນໜຶ່ງ. ໂດຍ. ເຈົ້າບໍ່ຕົກໃຈບໍ່ ຕອນນ້ອງມາບອກວ່າຂາຍ ພໍ່ຂາຍນາໃຫ້ເດີ? ໂດຍ ໄດ້ຍິນແຕ່ພໍ່ເວົ້າຫວ່າງສີ່ຫ້າມື້ຄືນຫຼັງຫັ້ນ ເວົ້າວ່າຊິຂາຍຢູ່. ວິດບຸນມາແລ້ວບໍ່ລະເວົ້ານະ ຫຼືວ່າຍັງທັນໄດ້ວິດ? ຕອນທີ່ວ່າລາວເອີ່ຍປາກວ່າຊິຂາຍນາຫັ້ນນະ ວິດບຸນແລ້ວບໍ່? ກ່ອນບຸນອີກ. ໂດຍ. ແລ້ວພັດຊັ້ນເຮົາວ່າຊິເວົ້າວ່າບໍ່ຂາຍ ພັດເຮົາພັດບໍ່ມີສິດເວົ້າ ເພາະວ່າມັນບໍ່ແມ່ນນາເຮົາ. ນາມູນແລ້ວເຮົາບໍ່ໃຫ້ຂາຍ. ເຊັ່ນວ່າເປັນນາມູນ ມູນທາງແມ່ຊີ້ເນາະ. ຢ່າດື້. ເຊັ່ນວ່າເປັນນາມູນທາງແມ່ທາງຫຍັງ. ອັນນີ້ເປັນຊື່ທາງພໍ່ບໍ່? ໂດຍ. ນາມູນເຈັດໄຮ່ ແຕ່ວ່າພໍ່ຂາຍບໍ່ໄດ້ນາມູນ. ຍັງຢູ່ບໍ່? ຍັງ. ຍັງຢູ່ ຍັງເຈັດໄຮ່. ໂດຍ. ກັບນາລາວເອງກໍຍັງຢູ່. ຍັງເປັນປ່າຢູ່. ອັນນີ້ເພິ່ນບິແບ່ງຂາຍຊື່. ໂດຍ. ຫຼືວ່າຂາຍໃນສ່ວນຂອງລາວເອງ? ຂາຍໃນສ່ວນຂອງລາວເອງ. ແຕ່ວ່າແບ່ງຂາຍ. ແບ່ງຂາຍເນາະ. ໂດຍ. ຄິດວ່າ ເອົ້າ ຄິດວ່າລາວຂາຍໄຮ່ຂາຍນາ ແລ້ວຊິລົງໄປໄທ ບໍ່ແມ່ນ. ແມ່ນ. ວ່າ ເຊົາແລ້ວເນາະ. ລົດນັ້ນກະຜູ້ທີ່ວ່າຊື້ດິນຫັ້ນບໍ່ ເອົາມາໃຫ້ເພິ່ນ ລົດຄັນໜຶ່ງ ແລ້ວກະເງິນພ້ອມ ພີ່ນ້ອງເອີຍເນາະ. ເພາະວ່າຫຼັງຈາກທີ່ວ່າວິດບຸນຜູ້ເປັນເມຍລາວ ຫຼືວ່າແມ່ຂອງນ້ອງໝາຍນະ ກະນັ່ງໂອ້ລົມກັນຢູ່ຫັ້ນແຫຼະ ມື້ນັ້ນກະໄດ້ວ່າຊິໄປໄດ້ໃດວ່າຊັ້ນ ຈົນ ແມ່ນ ບອກຈົນລາກັນແຫຼະເນາະ. ແມ່ນ. ຊິໄປໄທໄດ້ໃດບັດທີນີ້ວ່າຊັ້ນ ຈົນວ່າຊິເອົາລູກເອົາເຕົ້າໄປເຮັດວຽກນຳ ປິດໝາກໄມ້ໝາກຕອກວ່າຊັ້ນ. ແມ່ນ. ລາວເມົາຊື່ໆ ລາວເວົ້າ. ແມ່ນ ລາວຖາມລາວວ່າລາວບໍ່ໄດ້ເມົາ. ຖາມຄົນເມົານີ້ ລາວວ່າບໍ່ເມົາ. ແລ້ວກະບໍ່ຄິດບໍ່ຝັນເດ້ພີ່ນ້ອງວ່າຊິ ແມ່ນ ເກີດເລື່ອງແບບນີ້ຂຶ້ນນະ. ພໍຂາຍດິນຂາຍດອນຂາຍນາແລ້ວກະຕັດສິນໃຈຢູ່ບ້ານຄືເກົ່າບັດທີນີ້. ໂດຍ. ເຫັນຢູ່ກາຍມາພຸ້ນ ເຫັນລາວຂີ່ຈັກຕອນຂຶ້ນໄປທາງເໜືອພຸ້ນ. ແມ່ນອີ່ຫຼີບໍ່ ຄືວ່າລາວມີຜູ້ສາວບໍ່? ຄືວ່ານ້ອງໝາຍຫ້າມວ່າຊັ້ນ. ຂ້ອຍເຫັນນຳຄລິບຫັ້ນບໍ່ ອັນນີ້ ຄືວ່າພໍ່ຮ້າຍວ່າຊັ້ນ ນ້ອງໝາຍຫ້າມບໍ່ໃຫ້ມີຜູ້ສາວ. ອັນນີ້ນ້ອງຍັງບໍ່ທັນຮູ້ຫຍັງ. ໂດຍ. ເຫັນວ່າລາວມີເດ້. ມີກໍຢ່າລາວແຫຼະ. ເຮົາບໍ່ມີສິດເດ້ເນາະ. ໂດຍ. ຈິດໃຈ ເປັນຢູ່ກັບຈິດໃຈໃຜລາວວ່າຊັ້ນຕິ. ແມ່ນ. ໂດຍ. ຖ້າລາວຂາຍໄຮ່ຂາຍນາ ລາວ ເຮົາບໍ່ມີສິດເນາະ ນ້ອງໝາຍ. ໂດຍ. ຄືວ່າກິນເຂົ້າແລ້ວມື້ນີ້? ກັບຫຍັງມື້ນີ້? ຊີ້ນໝູທີ່ເຮົາໃຫ້. ບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍເນາະ ພາກັນນັ່ງຢູ່ເຮືອນ. ວ່າຊິໄປທາງໃດກະຍາກບັດທີນີ້ ນ້ອງຜູ້ນີ້ບັດຍັງນ້ອຍຢູ່ ຄັນວ່າຊິໃຫຍ່ ເພິ່ນໃຫຍ່ອີກຈັກໜ້ອຍຍັງວ່າ ເອົາຫຼານ ໄດ້ເນາະ ໃຫ້ນ້ອງໝາຍໄປເຮັດວຽກວ່າຊັ້ນເນາະ ຫາເງິນ ອີກຈັກໜ້ອຍນີ້ແຫຼະ ອີກຈັກໜ້ອຍກະຮອດຍາມໄຮ່ຍາມນາແລ້ວ ຊິໄດ້ໄປຫາຈ້າງແລ້ວບັດທີນີ້ ຈ້າງນົກກ້າດຳນາ ມັນ ໄຄກວ່າຍາມນີ້ແຫຼະພີ່ນ້ອງ ມັນຈັກຊິຫາຈັ່ງໃດຫັ້ນນະ. ແລ້ວເພິ່ນວ່າຫາຮັບຈ້າງກໍໄດ້ ມັນຍັງອຶດວຽກເລີຍຊ່ວງນີ້. ບໍ່ຄັກກໍຄືທາງຜູ້ເປັນພໍ່ລາວແຫຼະ ແມ່ນ ບໍ່ໄດ້ປຶກສາຫຍັງກັບລູກ. ກໍຂໍໂທດເນາະ ຄືວ່າທາງອ້າຍນ້ອງລາວກໍຜິດກັນບໍ່ ອັນລາວຂາຍໄຮ່ຂາຍນາ? ລາວຂາຍນາ ປຶກສາກັບອ້າຍນ້ອງລາວຜິດກັນ ຄືວ່າຮ້າຍວ່າ ແມ່ນອີ່ຫຼີບໍ່ເນາະ? ໂດຍ. ແລ້ວລາວມີອ້າຍມີນ້ອງບໍ່? ມີສອງບ້ານ. ອັນແນ່ໆ ລາວເປັນຄົນບ້ານໃດຊະ? ແຂວງຄຳມ່ວນ. ແຂວງຄຳມ່ວນພຸ້ນ. ໂດຍ. ພໍ່ເຈົ້າຫັ້ນໃດ? ໂດຍ. ແຕ່ວ່າທາງແມ່ເດ? ບ້ານຕູມ. ບ້ານຕູມນີ້. ໂດຍ. ຜິດກັນຍ້ອນສາເຫດແບບນີ້ເດ້ພີ່ນ້ອງເອີຍ. ຄັນວ່າບໍ່ພື້ນວ່າດິນນີ້ກໍຄືວ່າ ອັນນີ້ນະຊິເປັນ ດິນນີ້ນະຊິເປັນຊື່ເຈົ້າແລ້ວເນາະ ນ້ອງຫຼາຍເນາະ. ເຮົາປະຕິເສດບໍ່ໄດ້ພີ່ນ້ອງເອີຍເນາະ. ຕິດຕໍ່ບໍ່ໄດ້ແລ້ວ. ອັນນີ້ເປັນຊື່ນ້ອງໝາຍ ເປັນຊື່ຂອງທາງພໍ່ພີ່ນ້ອງ. ຫຼັງຈາກທີ່ເພິ່ນຂາຍດິນຂາຍດອນມາແລ້ວ ເພິ່ນປາກນຳຢູ່ບໍ່? ເວົ້າຢູ່ ຍາມເມົາແລ້ວມາ. ຍາມເມົາແລ້ວມາພີ້. ໂດຍ. ຍາມບໍ່ເມົາແລ້ວບໍ່ມາ. ຄືວ່າລາວບໍ່ໃຫ້ນ້ອງເຂົ້າໄປໃນບ້ານພຸ້ນແມ່ນດີບໍ່? ໂດຍ. ເປັນຈັ່ງໃດພີ່ນ້ອງ? ລາວໃຫ້ ເຮົາວ່າຢາກປັນນາກັນ ແລ້ວໃຜຢາກຂາຍກໍຂາຍ ເຮົາວ່າ. ແລ້ວເພິ່ນວ່າບໍ່ໃຫ້ ແລ້ວເພິ່ນວ່າບໍ່ປັນ. ເຫດຜົນທີ່ນ້ອງວ່າປັນ ຢາກປັນໃຫ້ ໃຫ້ປັນໃຫ້ໄປນາເນາະ. ໂດຍ. ແລ້ວລາວແບບບໍ່ຍອມປັນເນາະ. ໂດຍ. ເຮັດຈັ່ງໃດພີ່ນ້ອງເນາະ. ອ້າວ ໂອ້ ຄືຊິຮູ້ເລື່ອງນີ້ເນາະ. ແມ່ນເນາະ ບາດນີ້ ແມ່ນໆ ຄືຊິຮູ້ລາຍລະອຽດເລີຍພີ່ນ້ອງເອີຍເນາະ. ຕາມທີ່ເຫັນໃນຄລິບກະບໍ່ຄັກ ຄືເຮົາມາໂອ້ລົມ ຫຼືວ່າມາເວົ້າມາຄຸຍ ນ້ອງໝາຍເພິ່ນເອງຫັ້ນນະພີ່ນ້ອງເອີຍເນາະ. ຢ້ານວ່າ ເຫັນວ່າຊິເວົ້າໄປເລີຍກໍຢ້ານມັນຜິດແບບຜິດແນວ ຢ້ານມັນບໍ່ແມ່ນວ່າຊັ້ນ. ອັນນີ້ເຮົາໄດ້ມາຖາມຈາກປາກທາງນ້ອງໝາຍເພິ່ນ ແລ້ວກໍບາງທີ FC ບາງທ່ານເພິ່ນຍັງບໍ່ທັນຮູ້ກໍມີຫັ້ນນະ. ແມ່ນໆ FC ເຮົາ ບາງຄົນກໍຮູ້ກໍມີເນາະ. ແລ້ວມີແຕ່ວ່າອົດທົນໄປ ເຈົ້າກໍໄດ້ເນາະ ສູ້ໄປ. ຊ່ວງມັນລຳບາກກໍຊິໄດ້ນີ້ ບັດພຸ້ນແຫຼະ ບັດຊ່ວງຍາມໄຮ່ຍາມນາກໍຊິພໍໄດ້ມີວຽກເຮັດຢູ່ດອກ ເຮົາຮັບຈ້າງດຳໄຮ່ດຳນາ. ເຊື່ອຕອນແລງ ນ້ອງເທກັບນ້ອງນ້ຳມານອນນຳບໍ່? ບໍ່ ບໍ່ໄດ້ມາ. ບໍ່ໄດ້ມາ. ໂດຍ. ນ້ອງຂໍຢູ່ໃນບ້ານເລີຍ. ໂດຍ. ຜູ້ນີ້ ຜູ້ນ້ອຍນີ້ເດ້? ຜູ້ນ້ອຍນີ້ກໍບໍ່ໄດ້ມາ ຫາກໍມາມື້ນີ້ນະ. ຕອນແລງພຸ້ນເນາະ ລາວຊິມາເອົາ. ໂດຍ ພໍເມົາແລ້ວ ແລ້ວເອົານ້ອງມາຢູ່ນະ. ແມ່ນລາວໄປບ້ານຕູມ ບໍ່ຈັກເນາະ ວ່າມີບຸນໄປຈັກບ້ານຕູມ. ແລ້ວເວລາເມົາກໍ ໂອ້ ເນາະ ເດັກນ້ອຍຜູ້ນີ້ຊິໄດ້ກິນເຂົ້າກິນນ້ຳຢູ່ບໍ່? ບໍ່ໄດ້ກິນ ວານນີ້ກໍບໍ່ໄດ້ກິນເຂົ້າເບິດມື້. ປາດໂທ້ ບໍ່ໄດ້ໜຶ້ງເຂົ້າທຳງານ. ແບບວ່າລາວກໍບໍ່ແມ່ນວ່າຕັ້ງເວົ້າເດ້ພີ່ນ້ອງເນາະ. ແມ່ນ. ຈາກທີ່ຫຼາຍໆຄົນເຫັນກໍຄືເວົ້າຫັ້ນແຫຼະ. ໝາຄົບໄດ້. ເອົາໝາຄົບເດ້ເນາະ ໄປຢອກໝາ. ມາພີ້ ໄປນັ່ງໝາ. ເປັນຈັ່ງໃດ ນອນເຮືອນກາງຄ່ຳກາງຄືນ? ບໍ່ເຄີຍຝັນຈັກເທື່ອ. ບໍ່ເຄີຍຝັນຈັກເທື່ອ. ໂດຍ. ແມ່ນວ່າຊິມາຖາມເອົາເລກເດັດຢູ່ຊີ້ດອກ ບໍ່ຝັນຈ້ຳເນາະ. ໂດຍ. ຖືວ່າໂອເຄເລີຍພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າເລື່ອງອັນນີ້ເດ້ ເຮືອນຄົວເດ້ ທາງບ່າວວຽງເພິ່ນວ່າຈັ່ງໃດຊະ? ຍັງບໍ່ທັນຮູ້ຢູ່. ໂດຍ. ແຕ່ວ່າຄືຊ່ວງຜູ້ຫັ້ນ ຄືວ່າໄດ້ຍິນຂ່າວໆວ່າຊິເກາະເຮືອນຄົວອອກວ່າຊັ້ນ ໄດ້ຍິນທາງບ່າວວຽງເພິ່ນວ່າ. ຕອນບໍ່ທັນເຮັດບຸນໃຫ້ແມ່ ແລ້ວວ່າຊິເກາະອອກຢູ່ ແຕ່ວ່າງົບຕົວນັ້ນເອົາມາເຮັດບຸນໃຫ້ແມ່. ໂອ້ ງົບທີ່ວ່າເຮົາຊິເອົາມາເຮັດເຮືອນຄົວນີ້ ເຮັດບຸນ. ໂດຍ. ກໍເລີຍບໍ່ໄດ້ອັນນັ້ນເນາະ ເລີຍພັງເບິ່ງກ່ອນວ່າຊັ້ນ. ໂດຍ. ພຸ້ນແຫຼະ ມີເງິນມີຄຳພຸ້ນແຫຼະ ເຮືອນຄົວກະ. ໄດ້ສ່ຳນີ້ກໍໂອເຄແລ້ວລະ ໂອເຄແລ້ວເນາະ ສ່ຳນີ້ກໍໄດ້. ອັນແຕ່ຍັງບໍ່ ແມ່ນເຄື່ອງຍັງບໍ່ມີ. ປາແດກເຈົ້າປ້າຊັ້ນໄດ້ບໍ່? ມາເອົາລົງມາ. ເກືອບບໍ່ໄດ້ໄປນົວປ້າໄວ້ເທິງເບິດ. ໂດຍ ຂົນຂຶ້ນຂົນລົງ. ຂົນຂຶ້ນຂົນລົງ. ໂດຍ. ຕອນເຊົ້າຂົນລົງມາຕິ ຕອນແລງຂົນຂຶ້ນ. ໂດຍ ເຮັດກິນແລ້ວແລ້ວກໍເອົາຂຶ້ນ. ເອົາ ເຮັດກິນແລ້ວແມ່ນເອົາຂຶ້ນ. ໂດຍ. ເຮືອນນ້ອງໝາຍນີ້ຊິຍາກໃນໂຕນີ້ເນາະພີ່ນ້ອງ. ຍາກໃນເຮືອນຄົວ. ໂອ້ ຍັງເກັ່ງກັນເນາະ ມີອັນຕູ້ຄືອັນເຮືອນແມ່ສາເພິ່ນນະເດ້ເນາະ ແມ່ນ ວ່າຊັ້ນນະເນາະ. ມີຕູ້ ມາຕັ້ງໄວ້ຫັ້ນ ຕູ້ວາງກັບເຂົ້າ ຫຼືວ່າວາງອັນເກືອປາແດກແປ້ງນົວ ເວລາເຮົາເຮັດຢູ່ເຮັດກິນແລ້ວກໍແມ່ນອັດກຶກໄວ້ແລ້ວນະ ສະບາຍໄປເທື່ອນະ. ບໍ່ ເຮົາຊິປະໄວ້ຕະລຸມນີ້ກໍຍ້ອນໝາ. ໂອ້ ສາມປີເດ້ເນາະ. ທັງໝາທັງໄກ່ນະພີ່ນ້ອງ. ທັງໝາທັງໄກ່ແລ້ວ. ອີກຢ່າງຄືນ້ອງໝາກໍຍັງບໍ່ມີຮົ້ວມີແຄເນາະ. ອັນນັ້ນເຈົ້າຊິຈູດປູກຜັກໄວ້ໃຫ້ນ້ອງໝາ. ໂດຍ. ຖ້າແປງກອກແລ້ວຫັ້ນແຫຼະຈັ່ງ. ເອົ້າ. ເອົາ ກອກເຈົ້າເປັນຫຍັງອະ? ມັນຫັກແຕ່ດົນ ແຕ່ສອງສາມມື້. ມັນຫຼຸດລົງພຸ້ນບໍ່? ໂດຍ ມັນຍວກບໍ່ຂຶ້ນ. ເອົ້າ ແຕ່ທໍ່ເຂົາຂຶ້ນມາແລ້ວ ໂດນຫັກລົງເລີຍ. ມັນຫັກລົງເລີຍ. ອາບນ້ຳໃສບັດນີ້? ມີແຕ່ຂໍນຳນ້ອງຈ້ອຍ. ຄິດວ່າບໍ່ໄດ້ອາບສອງສາມມື້ນະຊິດອກ. ເນາະ ມີແຕ່ຂໍທາງນ້ອງຈ້ອຍກ່ອນ ຢ່າວ່າສອງສາມມື້ບໍ່ໄດ້ອາບນ້ຳຫັ້ນນະ. ບໍ່ແມ່ນບໍ່ນ້ອງໝາຍ? ອາບຢູ່ເນາະ. ໂດຍ ສອງສາມມື້ຂໍນຳນ້ອງຈ້ອຍເທື່ອໜຶ່ງ. ເອົາມາເປັ່ງມາຊິໄດ້ຕິ ເປັ່ງມາແຕ່ພຸ້ນບໍ່? ໂດຍ. ດຶງສາຍມານີ້ ເດັ່ງມານີ້ເນາະ. ສາມຊາເປັ່ງກອກແລ້ວ. ແມ່ນ. ມັນຫຼຸດລົງລຸ່ມພຸ້ນບໍ່? ໂດຍ. ອັນນັ້ນເຈົ້າຊິແປງໄດ້ປານນີ້ເນາະ. ໂອ້ ເຮົາຕ້ອງມີຜູ້ນັ້ນເພິ່ນຍວກໃຫ້ມັນຂຶ້ນ. ຍວກ ບ່າວຈິດກໍຍວກໄວ້ ບໍ່ຂຶ້ນ. ມັນບໍ່ຂຶ້ນ. ໂອ້ຍ ມັນກໍເບິດເທົ່ານັ້ນແຫຼະຊັ້ນເນາະ. ຈາກທີ່ລອງມາກໍມີແຕ່ວິທີດຽວຫັ້ນແຫຼະ. ແມ່ນບໍ່? ຍວກ ເອົ້າ ເຮົາດຶງນັ້ນ ຍວກຂຶ້ນຍວກລົງນັ້ນ ທໍ່ມັນຂຶ້ນມາ ຂຶ້ນ. ແຕ່ວ່າໄດ້ຍິນທາງນ້ອງເພິ່ນວ່າ ທາງບ່າວຈິດເພິ່ນລອງເຮັດເບິ່ງເລີຍ ມັນບໍ່ຂຶ້ນ. ເຮັດໄປ ດຽວຊິ ທາງຊ່າງພວກຊ່າງພຸດເພິ່ນກໍຊິແປງຢູ່ດອກ. ແຕ່ທາງນ້ອງຫາໃຜຈະມາແປງໄດ້ນະ? ຍັງຖ້າບ່າວວຽງວ່າຊິໃສ່ໄດໃຫ້. ອໍ ໄດປຸ້ມ. ໂດຍ. ຖ້າໃສ່ໄດປຸ້ມ ໃສ່ໄດປຸ້ມຊິເອົາຂຶ້ນມາໄດ້ເດ້ບາດນີ້ ຕົວນັ້ນມັນບໍ່ຂຶ້ນເດ້. ຊ່າງມັນຊິມີວິທີເນາະ. ເອົາຊັ້ນເນາະ ຄັນວ່າໃສ່ໄດປຸ້ມໜ້ອຍມັນສະດວກໂພດເດ້ນີ້ ເປັ່ງມານີ້ເດີ ເຮົາບໍ່ໄດ້ຫິ້ວມາຄືຕົວນີ້ເນາະ. ໂດຍ. ໂອ້ ເຈົ້າຊິຫິ້ວມາໄດ້ນັ້ນເນາະ ຫິ້ວມາໃສ່ຫ້ອງນ້ຳໄດ້ບໍ່? ແຕ່ຂະໜາດອິ້ວນັ້ນຍັງຕາດູດເລີຍນະ ຫິ້ວມານີ້ກໍໄກເຕີບເລີຍເດ້ພີ່ນ້ອງ. ແມ່ນໆ. ຢ່າໄປຈົກນະ ມືຂານະ. ແຕ່ວ່າຄືຊິປະມານ ແມ່ນໆໆ. ຈັ່ງໃດກໍສູ້ໆຕໍ່ໄປເດີ ນ້ອງໝາເດີ. ດຽວມື້ໜ້າມື້ໃນເພິ່ນຊິເຂົ້າມາຢາມເບິ່ງ. ແມ່ນ. ອັນດຽວຢູ່ດີມີແຮງ ເນາະ ສະບາຍດີ ຢູ່ດີມີແຮງ. ໄປ ພີ່ນ້ອງເອີຍເນາະ ມີແຕ່ວ່າຊິຈົບຄລິບກ່ອນ ລາພີ່ລານ້ອງໄປກ່ອນ ມາທີ່ນີ້ ຈາກທີ່ໄດ້ຍິນທາງນ້ອງໝາເພິ່ນວ່າມາ ກໍຄືວ່າຫັ້ນນະ ພີ່ນ້ອງເອີຍເນາະ. ພໍ່ກະຂາຍດິນຂາຍດອນ ບໍ່ໄດ້ປຶກສາຫາລືກັບລູກເຕົ້າເນາະ ບ່າວຊຽງນາ. ກໍເລີຍແບບ ຊິວ່າຈັ່ງໃດແຫຼະ. ໂອເຄ ພີ່ນ້ອງເອີຍ ຖ້າຫາກວ່າຜິດພາດປະການໃດ ກໍທາງບ່າວຄຳກໍຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີເນາະ. ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນ ສະບາຍດີ.